親愛的同學們，大家好，歡迎來到孔子學院漢語課堂。我是老撾國立大學孔子學院的廖麗芬老師。今天我們來學習第九課。第九課，地鐵站在哪兒？地鐵站在哪兒？ ບົດທີ 9 ສະຖານີລົດໄຟໃຕ້ດິນຢູ່ໃສ? ຕອນທີ 2 ໜ້າທີ 77 第二部分 第77頁 ສົນທະນາ ແລະ ໄວຍາກົນ 課文語法。今天我們學習地鐵站在哪兒。 ໄວຍາກົນ 有，語法有，離、從、往。你知道什麼什麼嗎？ ເຈົ້າຮູ້ບໍ່ວ່າ ຍັງມີ 課文 ສົນທະນາ. ພວກເຮົາຮຽນໄວຍາກົນ 語法 介詞 離、從、往 ຢູ່ໃນປຶ້ມ ໜ້າທີ 77. ໂອເຄ ເອົາປຶ້ມອອກມາເບິ່ງໜ້າທີ 77 ນີ້ມີພາສາລາວ ອະທິບາຍພາສາລາວ ອ່ານພາສາລາວຕົວເອງ. 介詞 離、從、往 ຄຳບົດພາບົດເລ 離、從、往 ໜ້າທີ 78 78頁 離、從、往 ເບິ່ງພາສາລາວ ເບິ່ງຕົວເອງ. 我們一起來讀句子，讀句子 ອ່ານປະໂຫຍກ. 北京離上海很遠，地鐵站離這兒遠嗎？地鐵站離這兒不遠。從，從這兒一直往前走，從這兒到機場不遠，從北京到上海很遠。往，你到十字路口往右拐，你到路口往左拐，一直往前走。好，我們一起來看離、從、往。離 ແປວ່າຫ່າງຈາກ ຫ່າງຈາກ 離 ຫ່າງຈາກ. 從 ມີຄວາມໝາຍສອງຢ່າງ, ຕົວທີໜຶ່ງ 從 ແມ່ນຈາກ 從什麼什麼什麼到什麼什麼什麼 ນີ້ແມ່ນເລີ່ມ ແລະ ເຖິງ. 往 往 ໄປທາງ 往 ມຸ່ງໜ້າໄປທາງ 往 ນີ້ແມ່ນ 離. ເຮົາ ພວກເຮົາເບິ່ງ 離 ກ່ອນ. 泰國離老撾不遠，泰國離老撾不遠，宿舍離醫院很遠，這兒離地鐵站很近。 泰國 老撾 ແມ່ນຄຳອອກບອກ ຄຳອອກບອກ ຄຳອອກບອກສະຖານທີ່ ສະຖານທີ່. 泰國 老撾 ແມ່ນສະຖານທີ່. 宿舍 醫院 ກໍແມ່ນຄຳອອກບອກສະຖານທີ່. 這兒 ແບບນີ້. 這兒 地鐵站 ສະຖານີລົດໄຟໃຕ້ດິນ. 地鐵站 ກໍແມ່ນສະຖານທີ່. ເຮົາ 離 ຫ່າງຈາກ ຈາກ 離. 泰國離老撾不遠。 ປະເທດໄທ ປະເທດໄທ ບໍ່ໄກຈາກປະເທດລາວ. ເຮົາ ຕໍ່ໄປພວກເຮົາຮຽນ 從 從 ແມ່ນຈາກ. 從這兒到機場不遠。從這兒到機場不遠。 ຈາກແບບນີ້ຮອດສະໜາມບິນບໍ່ໄກ 不遠。從早上8點到晚上8點 ເລີ່ມຕອນເຊົ້າ 8 ໂມງ ເຖິງຕອນຄ່ຳ 10 ໂມງ. ເລີ່ມ ເຖິງ 从什么到什么 ນີ້ແມ່ນເວລາ ຄຳສັບເວລາ ເວລາ 早上8点 晚上10点 ແມ່ນເວລາ 从北京到上海很远 ໄກຫຼາຍ 很远 北京上海很远 ເລີ່ມ 北京 ເຖິງ 上海 ໄກຫຼາຍ 很远 ນີ້ແມ່ນຄຳສັບສະຖານທີ່ ຄຳສັບສະຖານທີ່ 上海 北京 ນີ້ແມ່ນຄຳສັບຂອງເວລາ 时间 ພວກເຮົາເບິ່ງ 往 往 ໄປທາງ 往 往前 ໄປທາງໜ້າ 往后 ໄປທາງຫຼັງ 往左 往右 ລ້ຽວຊ້າຍ ລ້ຽວຂວາ 往左 往右 ຕົວຢ່າງ 你到十字路口往右拐 你到路口往左拐 一直往前走 ໄປທາງໜ້າໄປຊື່ໆ ເຈົ້າໄປທາງໜ້າຮອດປະທາງແລ້ວ ລ້ຽວຊ້າຍ 往左拐 你到十字路口往右拐 ພວກເຮົາການຝຶກຫັດ ເບິ່ງ 1 ຮອດ 5 ຄຳຖາມ ຂຽນ 离 从 从什么什么到什么什么 ກັບ 往 ຢູ່ໃນ ຄຳຖາມຕົວທີໜຶ່ງ 机场 机场 ສະໜາມບິນ 机场这儿很远 ທີສອງ ນີ້ຂຽນຫຍັງ 英国到中国很远 ທີສາມ 你到路口左拐 早上7点 我 ຂຽນຫຍັງ 家出发去学校 ນີ້ຂຽນຫຍັງ 星期一 ວັນຈັນ 星期四 我去孔子学院学习汉语 ເຮົາເບິ່ງ 离 从 往 ຕົວທີໜຶ່ງ 机场 ແມ່ນຄຳອອກບອກສະຖານທີ່ 这 ນີ້ກໍແມ່ນສະຖານທີ່ ຕົວທີໜຶ່ງຂຽນ 离 机场离这儿很远 ໄກຈາກນີ້ຫຼາຍ 机场 ສະໜາມບິນ ສະໜາມບິນ ໄກຈາກບ່ອນນີ້ຫຼາຍ 机场离这儿很远 ຕໍ່ໄປທີສອງ 从英国到中国很远 ຄືກັນ 从北京到上海很远 从 ສະຖານທີ່ກັບສະຖານທີ່ ຕໍ່ໄປທີສາມ 你到路口往左拐 ລ້ຽວຊ້າຍ 往左拐 ຕໍ່ໄປ 早上7点 ນີ້ແມ່ນເວລາ 我从家出发去学校 早上7点 ຕອນເຊົ້າ 7 ໂມງ ຂ້ອຍອອກເດີນທາງ ເລີ່ມບ້ານອອກເດີນທາງໄປໂຮງຮຽນ 去学校 从家出发去学校 ເຮົາ 星期一 ແມ່ນວັນຈັນ ນີ້ແມ່ນເວລາ 星期四 ກໍແມ່ນເວລາ 从星期一到星期四 我去孔子学院学习汉语 ເຮົາ ພວກເຮົາອ່ານນຳກັນ 机场离这儿很远 从英国到中国很远 你到路口往左拐 早上7点 我从家出发去学校 从星期一到星期四 我去孔子学院学习汉语好， ຕໍ່ໄປໄວຍາກອນທີສອງ 你知道什么吗？ ເຈົ້າຮູ້ບໍ່ວ່າ 你知道什么吗？ ນີ້ແມ່ນປະໂຫຍກຕົວຢ່າງ 你知道去王府井怎么走吗？你知道他是谁吗？你知道今天几号吗？你知道他住哪儿吗？你知道他的电话号码是多少吗？你知道他叫什么名字吗？你知道马克是哪国人吗？ ຕົວທີໜຶ່ງ ເຈົ້າຮູ້ບໍ່ວ່າໄປ 王府井 ໄປທາງໃດ？你知道 ລາວແມ່ນໃຜ？他是谁？今天几号？ ມື້ນີ້ວັນທີເທົ່າໃດ？他住哪儿？ ລາວພັກຢູ່ໃສ？他的电话号码是多少？ ເບີໂທລະສັບຂອງລາວແມ່ນເທົ່າໃດ？他叫什么名字？ ລາວຊື່ຫຍັງ？马克是哪国人？ ມາເຄີແມ່ນຄົນປະເທດໃດ？你知道什么什么吗？ ນີ້ແມ່ນປະໂຫຍກຄຳຖາມ ປະໂຫຍກຄຳຖາມ。他是谁？ ລາວແມ່ນໃຜ？今天几号？ ມື້ນີ້ວັນທີເທົ່າໃດ？ ລາວພັກຢູ່ໃສ？ ລາວຊື່ຫຍັງ？ ມາເຄີແມ່ນຄົນປະເທດໃດ？ ນີ້ແມ່ນປະໂຫຍກຄຳຖາມ. ເຮົາ ພວກເຮົາການຝຶກ ນີ້ແມ່ນສະໜາມບິນ 机场。你知道去机场怎么走吗？你知道吗？去机场怎么走？ ໄປສະໜາມບິນໄປທາງໃດ？ 好，来看这个人是谁？他是谁？他是谁？ ລາວແມ່ນໃຜ？他是谁？你知道吗？ ເຈົ້າຮູ້ບໍ່ວ່າລາວແມ່ນໃຜ？你知道他是哪国人吗？他是哪国人？ ລາວແມ່ນຄົນປະເທດໃດ？他是哪国人？你知道吗？ ເຈົ້າຮູ້ບໍ່ວ່າລາວແມ່ນຄົນປະເທດໃດບໍ່? 他是美国人。 ລາວແມ່ນຄົນອາເມລິກາ。他是美国人。 ເຮົາເບິ່ງເວລານີ້. 你知道现在几点吗？好，现在几点？ ດຽວນີ້ຈັກໂມງ? 1 ໂມງ 50 ແມ່ນບໍ່? 1 点50 分。你知道现在几点吗？我知道，现在1 点。 1 ໂມງ 50, 1 点50. ເຮົາ ຕໍ່ໄປພວກເຮົາຮຽນສົນທະນາ. ເບິ່ງປຶ້ມໜ້າທີ 77. ເຮົາ ພວກເຮົາອ່ານນຳກັນ. 波乔，你知道去王府井怎么走吗？知道，你坐地铁吧。地铁站在哪儿？从这儿一直往前走，到十字路口往右拐。地铁站离这儿远吗？不远。 ອ່ານອີກ. 波乔，你知道去王府井怎么走吗？知道，你坐地铁吧。地铁站在哪儿？从这儿一直往前走，到十字路口往右拐。地铁站离这儿远吗？不远。 ເຮົາ ຄວາມໝາຍຂອງສົນທະນາແມ່ນສອງຄົນພົບກັນ. 本米 波乔 ສອງຄົນ 本米 本米ຖາມ 波乔 ເຈົ້າຮູ້ບໍ່ວ່າໄປ 王府井 ໄປທາງໃດ? 波乔ເວົ້າ ຮູ້, 我知道。你坐地铁吧, ເຈົ້າຂີ່ລົດໄຟໃຕ້ດິນ. 本米ຖາມ ສະຖານີລົດໄຟໃຕ້ດິນຢູ່ໃສ? 在哪儿？地铁站在哪儿？ ບົວຂຽວເວົ້າວ່າ 从这儿一直往前走 ໄປທາງນີ້ໄປຊື່ໆ 从这儿一直往前走 ໄປຮອດ 十字路口 十字路口 ຮອດສີ່ແຍກ ສີ່ແຍກ ແລ້ວລ້ຽວຂວາ 往右拐 ລ້ຽວຂວາ 往右拐 地铁站离这儿远吗？地铁站离这儿远吗？ ສະຖານີລົດໄຟໃຕ້ດິນໃກ້ຈາກບ່ອນນີ້ຫຼາຍບໍ່? 地铁站离这儿远吗？ ບໍ່ໄກ ບໍ່ໄກ 不远 ເຮົາ ພວກເຮົາແປພາສາລາວແລ້ວ ນີ້ມີສີ່ຕົວຄຳຖາມ 谁去王府井？谁去王府井？ ແມ່ນໃຜໄປຫວັງຟູຈິງ? ເຮົາເບິ່ງສົນທະນານີ້ ສອງຄົນ ເປິນໝີ່ກັບບົວຂຽວ ແມ່ນໃຜຢາກໄປຫວັງຟູຈິງ? ແມ່ນເປິນໝີ່ ເປິນໝີ່去王府井 ຄຳຖາມທີສອງ ເປິນໝີ່怎么去王府井？怎么去 ໄປແນວໃດ? 怎么去 ຂີ່ລົດຫຍັງ? 怎么去？地铁，你坐地铁吧，所以应该是坐地铁去。 ຂີ່ລົດໄຟໃຕ້ດິນໄປຫວັງຟູຈິງ。地铁站在哪儿？ ສະຖານີລົດໄຟໃຕ້ດິນຢູ່ໃສ? 在哪儿？从这儿一直往前走，到十字路口往右拐。地铁站离这儿远吗？地铁站离这儿远吗？ ສະຖານີລົດໄຟໃຕ້ດິນໃກ້ຈາກບ່ອນນີ້ຫຼາຍບໍ່? 远吗？ ບໍ່ໄກ 不远，不远。 ເຮົາ ພວກເຮົາການຝຶກ ນີ້ແມ່ນຕະຫຼາດເຊົ້າ ຕະຫຼາດເຊົ້າ ຕະຫຼາດເຊົ້າແມ່ນ 早市，早市。 ນີ້ແມ່ນປະຕູໄຊ ປະຕູໄຊແມ່ນ 凯旋门，凯旋门。 ເຮົາ ປະໂຫຍກ ຂໍຖາມແດ່ ຕະຫຼາດເຊົ້າຢູ່ໃສ? 请问早市在哪儿？请问 ຂໍຖາມແດ່ 请问早市在哪儿？ ຕະຫຼາດເຊົ້າຢູ່ໃສ? 你知道吗？ ເຈົ້າຮູ້ບໍ່ວ່າ? 你知道吗？去早市怎么走？ ໄປຕະຫຼາດເຊົ້າໄປທາງໃດ? 怎么走？早市离这儿远吗？ ຕະຫຼາດເຊົ້າໃກ້ຈາກບ່ອນນີ້ຫຼາຍບໍ່? 早市离这儿远吗？ ຕໍ່ໄປ 凯旋门 ປະຕູໄຊ 离早市远吗？ 离 ຫ່າງຈາກ 离 凯旋门离早市远吗？从凯旋门到机场很远，一直往前走，凯旋门在前边。 ໄປທາງໜ້າ ໄປຊື່ໆ ປະຕູໄຊຢູ່ທາງໜ້າ 在前边 ຢູ່ທາງໜ້າ. ເຮົາຕໍ່ໄປເບິ່ງ ນີ້ແມ່ນການຝຶກຫັດຢູ່ໃນປຶ້ມ ຢູ່ໜ້າທີ 78 78页 78页。 好，我们来看 他是谁？ ລາວແມ່ນໃຜ? 他是谁？张华在哪儿？张华在哪儿？ ແມ່ນ ຈາງຫວາ ຢູ່ໃສ? 今天几号？ ມື້ນີ້ວັນທີເທົ່າໃດ? 今天几号？ ເຮົາໃສ່ປະໂຫຍກ 你知道什么什么吗？ ເຈົ້າຮູ້ບໍ່ວ່າ 你知道什么什么吗？ ຕົວຢ່າງ 你知道去王府井怎么走吗？ ເຈົ້າຮູ້ບໍ່ວ່າໄປຫວັງຟູຈິງໄປທາງໃດ?你知道他是谁吗？ ເຈົ້າຮູ້ບໍ່ວ່າລາວແມ່ນໃຜບໍ່? 你知道张华在哪儿吗？ ເຈົ້າຮູ້ບໍ່ວ່າ ຈາງຫວາ ຢູ່ໃສ? 你知道今天几号吗？ ເຈົ້າຮູ້ບໍ່ວ່າມື້ນີ້ວັນທີເທົ່າໃດ? 你知道吗？ ເຮົາຕໍ່ໄປ 地铁站在哪儿？地铁站在哪儿？ ສະຖານີລົດໄຟໃຕ້ດິນຢູ່ໃສ? 在哪儿 ຢູ່ໃສ? ຕົວຢ່າງ 机场 ສະໜາມບິນ 机场在哪儿？医院 ໂຮງໝໍ 医院在哪儿 ຢູ່ໃສ? 留学生宿舍 ຫໍພັກນັກສຶກສາຕ່າງປະເທດ 留学生宿舍在哪儿 ຢູ່ໃສ? 地铁站离这儿远吗？离这儿远吗？ ໄກຈາກບ່ອນນີ້ຫຼາຍບໍ່? 离这儿远吗？ ນີ້ແມ່ນວັດທ່າຫຼວງ 塔巒 塔巒寺 离这儿远吗？胜利纪念碑 ແມ່ນປະຕູໄຊ 凯旋门 凯旋门离这儿远吗？地铁站离这儿远吗？ ແມ່ນໄກຈາກບ່ອນນີ້ຫຼາຍບໍ່? 离这儿远吗？ ເຮົາຕໍ່ໄປ 他怎么去友谊宾馆？ ລາວໄປໂຮງແຮມມິດຕະພາບແນວໃດ? ແນວໃດ? ໄປແນວໃດ? 怎么去？怎么去？ ຕອບ 他骑自行车去友谊宾馆。 ຕົວນີ້ແມ່ນ 自行车。他怎么去上海？ ລາວໄປຊຽງໄຮ້ໄປແນວໃດ? ນີ້ແມ່ນຂີ່ຍົນ 坐飞机去上海。他怎么去王府井？ ລາວໄປຫວັງຟູຈິງແນວໃດ? 怎么去 ນີ້ແມ່ນລົດແທັກຊີ ລົດແທັກຊີແມ່ນ 出租车 出租车。他坐出租车去王府井。 ເຮົາອ່ານນຳກັນ ອາຈານ 他怎么去友谊宾馆？他骑自行车去友谊宾馆。他怎么去上海？他坐飞机去上海。他怎么去王府井？他坐出租车去王府井。好，今天我们学完了ໄວຍາກົນກັບສົນທະນາ ນີ້ແມ່ນວຽກບ້ານ 作业 作业 ເວົ້າກ່ຽວກັບໜຶ່ງມື້ຂອງ 小明 ເວົ້າກ່ຽວກັບໜຶ່ງມື້ຂອງ 小明 ຜູ້ຄົນນີ້ 这个人是小明。小明他去哪儿？他去哪儿？ ລາວໄປໃສ? ໄປ ນີ້ແມ່ນ 塔巒寺 ນີ້ແມ່ນຕະຫຼາດເຊົ້າ 早市 ນີ້ແມ່ນປະຕູໄຊ 凯旋门。 好，怎么去 ໄປແນວໃດ? ຂີ່ລົດເມ 公共汽车 ກໍແມ່ນ 巴士。几点去 ຈັກໂມງໄປ? ໄປຕະຫຼາດ ໄປປະຕູໄຊ ໄປຕະຫຼາດເຊົ້າ. 好，ກັບໃຜ 和谁 ລາວແມ່ນໃຜ? 和谁一起去 ໄປກັບໃຜ? ນີ້ແມ່ນເວົ້າກ່ຽວກັບໜຶ່ງມື້ຂອງ 小明 ຈັກໂມງໄປຫຼິ້ນ ໄປແນວໃດ ໄປໃສ ໄປຫຼິ້ນກັບໃຜ? 好，同学们记得写作业，然后发给老师。好，谢谢大家。